ຕຳຫຼວດໄທຈັບກຸ່ມໜຸ່ມລາວຮັບຈ້າງຂົນຢາເສຍສາວຂ້າມແມ່ນ້ຳຂອງເຂົ້າປະເທດໄທ. ຖ້າສົ່ງສຳເລັດຈະໄດ້ຄ່າຈ້າງ 35,000 ບາດຕໍ່ໜຶ່ງຄັ້ງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ ກໍຄືຄົນລາວໄປຮັບຈ້າງຂົນຢາເສຍສາວຂ້າມແມ່ນ້ຳຂອງເຂົ້າປະເທດໄທ. ຖ້າວ່າສົ່ງສຳເລັດຈະໄດ້ຄ່າຈ້າງ 35,000 ບາດຕໍ່ໜຶ່ງຄັ້ງ. ເນື້ອໃນຂອງຂ່າວມາຈາກແຟນເພຈ CHS HD News. ວັນທີ 27 ທັນວາ 2025 ເມື່ອເວລາ 10 ໂມງ, ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຜົນຂອງການຈັບກຸມຂະບວນການຄ້າຢາເສບຕິດ, ໂດຍຈັບກຸມທ້າວຈຸດ ອາຍຸ 51 ປີ ເປັນຄົນ ສປປ ລາວ ພ້ອມກັບຂອງກາງ ຄືເປັນແຮັບປີວໍເຕີເນາະ, ເຊິ່ງວ່າເປັນຢາເສບຕິດໃຫ້ໂທດປະເພດໜຶ່ງ ແລະ ກໍເປັນວັດຖຸອອກລິດຕໍ່ກັບຈິດປະສາດປະເພດສອງ ກໍຄືຢາເສຍສາວ ຈຳນວນທັງໝົດແມ່ນ 526 ຊອງ, ນ້ຳໜັກລວມກັນກໍຄື 27 ກິໂລກຣາມ, ມູນຄ່າຈຳໜ່າຍໃນທ້ອງຕະຫຼາດໃນປັດຈຸບັນ 1,500,000 ບາດ. ສືບເນື່ອງຈາກຊຸດສືບສວນ ຕມ ບຶງການ ຮ່ວມກັບຕຳຫຼວດຊຸດສືບສວນ ສພ ອຳເພີບຶງການ ໄດ້ອອກປະຕິບັດໜ້າທີ່ປ້ອງກັນ ແລະ ກະປາບປາມການກະທຳຜິດໃນພື້ນທີ່ຮັບຜິດຊອບຕາມ ພ.ລ.ບ. ຄົນເຂົ້າເມືອງ ແລະ ກະປ້ອງກັນປາບປາມອາຊະຍາກຳຂ້າມຊາດໃນຮູບແບບຕ່າງໆ ທີ່ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນທົ່ວໄປ, ທັງຂະບວນການຄ້າຂາຍເຖື່ອນ, ການຄ້າມະນຸດ, ການປາບປາມແກັງຄໍເຊັນເຕີ ແລະ ສະແກມເມີ ແລະ ຂະບວນການຄ້າຂາຍຢາເສບຕິດຂ້າມຊາດ. ເມື່ອເຈົ້າໜ້າທີ່ເດີນທາງມາຮອດບໍລິເວນຖະໜົນລຽບຝັ່ງຂອງແມ່ນ້ຳຂອງ ໝູ່ 4 ຕຳບົນບຶງການ ອຳເພີບຶງການ ຈັງຫວັດບຶງການ ໄດ້ພົບຊາຍຕ້ອງສົງໄສກຳລັງອຸ້ມກອງເຈ້ຍສີນ້ຳຕານຍ່າງຂຶ້ນມາຈາກແຄມຂອງ. ເມື່ອເຫັນຕຳຫຼວດ, ຜູ້ກ່ຽວໄດ້ໂຍນກອງເຈ້ຍດັ່ງກ່າວລົງແມ່ນ້ຳຂອງ ແລ້ວກໍແລ່ນລົງໄປໃນເຮືອຈັກຫາງຍາວ. ຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ແລ່ນລົງໄປຕາມ ກ່ອນຈະດຶງເອົາເຮືອຈັກຫາງຍາວໄວ້ ພ້ອມກັບສັ່ງໃຫ້ຜູ້ຊາຍຕ້ອງສົງໄສລົງມາຈາກເຮືອ. ສ່ວນເຈົ້າໜ້າທີ່ອີກຄົນໜຶ່ງກະໂດດລົງໄປໃນນ້ຳ ເພື່ອໄປເອົາກ່ອງເຈ້ຍທີ່ເປັນກ່ອງຕ້ອງສົງໄສກັບຄືນມາໄດ້ຈຳນວນສອງກ່ອງ. ຫຼັງຈາກນຳເອົາຂອງກາງ ແລະ ກໍຄວບຄຸມຕົວຊາຍຕ້ອງສົງໄສໄດ້ແລ້ວ, ຈຶ່ງໃຫ້ຜູ້ຕ້ອງຫາເປີດກ່ອງເຈ້ຍ ເພື່ອກວດສອບເບື້ອງຕົ້ນດ້ວຍຕົນເອງ, ເຊິ່ງພົບວ່າເປັນຢາເສບຕິດດັ່ງກ່າວ. ຈາກການສອບສວນ, ທ້າວຈຸດໃຫ້ການຮັບສາລະພາບວ່າ ໄດ້ນຳເອົາສິ່ງຂອງດັ່ງກ່າວມາຈາກຝັ່ງ ສປປ ລາວ, ໂດຍມີຊາວໄທທີ່ວ່າຢູ່ກຸງເທບມະຫານະຄອນເປັນຄົນວ່າຈ້າງ ແລະ ບົງການໃຫ້ນຳເອົາສິນຄ້າດັ່ງກ່າວຂຶ້ນໄປສົ່ງໃນພື້ນທີ່ຈັງຫວັດນົນທະບູລີ, ຜ່ານບໍລິສັດຂົນສົ່ງແຫ່ງໜຶ່ງ, ເຊິ່ງວ່າເຄີຍເຮັດມາແລ້ວໜຶ່ງຄັ້ງ, ໄດ້ຮັບຄ່າຈ້າງກ່ອນໜ້ານີ້ຄື 10,000 ບາດ. ສ່ວນຄັ້ງນີ້ຈະໄດ້ຄ່າຈ້າງເພີ່ມຂຶ້ນກໍຄື 35,000 ບາດ, ແຕ່ວ່າມາຖືກຈັບເສຍກ່ອນ. ຄ່າຈ້າງເນາະ 35,000 ບາດ ບໍ່ຄຸ້ມຈັກໜ້ອຍກັບອິດສະຫຼະພາບທີ່ວ່າຈະເສຍໄປເນາະ, ກໍຄືຕອນທີແລກໄດ້ແຕ່ 10,000, ແຕ່ວ່າເທື່ອທີສອງໜ້າຈະມີຈຳນວນ ຫຼືວ່າປະລິມານທີ່ຫຼາຍຂຶ້ນ, ກໍເລີຍວ່າໄດ້ຄ່າຈ້າງເພີ່ມຂຶ້ນເປັນ 35,000 ບາດ, ກໍຖືວ່າເກືອບສີ່ເທົ່າໂຕເນາະ, ກໍຄືບໍ່ຄຸ້ມກັນຈັກໜ້ອຍ 35,000 ບາດ ກັບອິດສະຫຼະພາບທີ່ຈະເສຍໄປ, ເພາະວ່າຕອນນີ້ຖືກຈັບເປັນທີ່ຮຽບຮ້ອຍ. ຄືຫຼັງໆມານີ້ ຄົນລາວເຮົາຕົກເປັນເຄື່ອງມືຂອງຂະບວນການຄ້າຂາຍເຖື່ອນ ຫຼືວ່າຄ້າຂາຍຢາເສບຕິດຂ້າມຊາດແບບນີ້ ຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະໄວລຸ້ນ, ແຕ່ວ່າຂ່າວນີ້ກໍຈະເປັນຜູ້ເຖົ້າ ກໍຄື 51 ປີ. ຈັ່ງໃດກໍຕາມ ຂໍໃຫ້ມີສະຕິທຸກຄົນເນາະ, ສຳລັບຄົນລາວເຮົາ ໃນເວລາທີ່ມີຄົນແປກໜ້າ ຫຼືວ່າຄົນທີ່ບໍ່ຮູ້ຈັກກັນ ຫຼືວ່າຮູ້ຈັກຜ່ານໆ ຕິດຕໍ່ມາໃຫ້ເຮົາຂົນເຄື່ອງຂົນຂອງອີ່ຫຍັງກໍຕາມ, ບໍ່ວ່າຈະເປັນຢາເສບຕິດ ຫຼືວ່າເຄື່ອງອື່ນໆທີ່ເຮົາບໍ່ຮູ້ ກໍຄວນມີສະຕິເນາະ, ເພາະວ່າການຂົນມາລຳມາລອຍແບບນີ້ເນາະ ອາດຈະເປັນຢາເສບຕິດຊຸກເຊື່ອງຢູ່ຂ້າງໃນ ແລະ ກໍຈະມີໂທດກັບເຮົາເອງ. ຖ້າວ່າມັນບໍ່ສ່ຽງ, ຖ້າວ່າມັນບໍ່ອັນຕະລາຍເນາະ, ເຂົາເຈົ້າກໍໜ້າຈະຂົນເອງ. ສະນັ້ນຕ້ອງໄດ້ມີສະຕິຕະຫຼອດເວລາໃນເລື່ອງຂອງການພົວພັນກັບຄົນຢູ່ທີ່ພາຍນອກປະເທດ ຫຼືວ່າຄົນທີ່ຮູ້ຈັກກັນກໍດີ, ເປັນຄົນຕິດຕໍ່ກໍຕາມ, ຕ້ອງເຊັກໃຫ້ລະອຽດວ່າສິນຄ້າທີ່ເຮົາຈະຂົນໃຫ້ເຂົານັ້ນມັນແມ່ນຫຍັງ. ຖ້າວ່າເປັນຢາເສບຕິດ ຄວນປະຕິເສດທັນທີ ເພາະວ່າມັນອັນຕະລາຍ ແລະ ກະມັນໄດ້ບໍ່ຄຸ້ມເສຍເນາະ. ແລະ ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍເກີດຂຶ້ນທີ່ປະເທດໄທຄືກັນ, ກໍກ່ຽວຂ້ອງກັບຄົນລາວເຮົາຄືກັນ, ກໍຄືທະຫານພານຂອງໄທເນາະ ສົນທິກຳລັງຈັບແກັງຄ້າຢາທີ່ວ່າເປັນເພດຍິງໄດ້ສີ່ລາຍ ແລ້ວກໍຍຶດຂອງກາງທີ່ເປັນຢາບ້າ 20,000 ເມັດ ຢູ່ມຸມຊາຍແດນຈັງຫວັດເລີຍເນາະ, ກໍຄືເຊື່ອມຕໍ່ກັບຝັ່ງລາວເຮົາ ກໍຄືໄຊຍະບູລີ. ວັນທີ 26 ທັນວາ 2025 ເຈົ້າໜ້າທີ່ຂອງໄທໄດ້ສົນທິກຳລັງກວາດລ້າງຢາເສບຕິດ ຕ້ອນຮັບເທດສະການປີໃໝ່, ຈັບຂະບວນການຄ້າຂາຍຢາເສບຕິດທີ່ວ່າເປັນເພດຍິງໄດ້ສີ່ລາຍ, ເຊິ່ງເປັນຊາວໄທ ແລະ ກະຊາວລາວ. ພົບວ່າມີເຍົາວະຊົນຍິງອາຍຸພຽງແຕ່ 14 ປີ ຮ່ວມແກັງ. ເປີດເຜີຍວ່າໄດ້ໃຊ້ແຄມນ້ຳເຫືອງເປັນຈຸດສົ່ງຂອງ ງ ແລະກະກ່ອນຈະຂະຫຍາຍຜົນຈັບກຸມເພື່ອນຮ່ວມງານ ຫຼືວ່າເພື່ອນຮ່ວມຂະບວນການໄດ້ຄົບທີມ ກໍຄືສີ່ຄົນ. ກອງກຳລັງສຸລະສັກມົນຕີ ກອງບັນຊາການຄວບຄຸມທີ 3 ໂດຍໜ່ວຍສະເພາະກິດກົມທະຫານພານທີ 21 ໄດ້ບູລະນາການຄວາມຮ່ວມມືກັບຝ່າຍປົກຄອງ, ຕຳຫຼວດ, ພາສີ ໃນພື້ນທີ່ເມືອງທ່າລີ ຈັງຫວັດເລີຍ, ວາງກຳລັງເຝົ້າລະວັງການລັກລອບຂົນສົ່ງຢາເສບຕິດບໍລິເວນຊາຍແດນແຄມແມ່ນ້ຳເຫືອງຢ່າງເຂັ້ມງວດ, ຫຼັງຈາກໄດ້ຮັບລາຍງານວ່າ ຂະບວນການຄ້າຂາຍຢາເສບຕິດກຳລັງລຳລຽງຢາເສບຕິດເຂົ້າສູ່ພື້ນທີ່ຊັ້ນໃນ ໃນຊ່ວງເທດສະການປີໃໝ່. ຈາກການເຝົ້າກວດກາບໍລິເວນແຄມແມ່ນ້ຳເຫືອງ, ເຈົ້າໜ້າທີ່ພົບແມ່ຍິງສອງລາຍ ຂັບຂີ່ລົດຈັກມາຮັບສິ່ງຂອງຕ້ອງສົງໄສ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດສອບ ແລະ ກະທຳການຈັບກຸມ, ພົບຢາບ້າຊຸກເຊື່ອງຢູ່ເປັນຈຳນວນຫຼາຍ, ໂດຍໜຶ່ງໃນຜູ້ຕ້ອງຫາເປັນເຍົາວະຊົນອາຍຸພຽງແຕ່ 14 ປີເທົ່ານັ້ນ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ທຳການຂະຫຍາຍຜົນຈາກໂທລະສັບມືຖືທີ່ມີການໂທສັ່ງວຽກຜູ້ຕ້ອງຫາ ຈົນສາມາດວາງແຜນລໍ້ຊື້ ແລະ ຈັບກຸມຜູ້ຮ່ວມຂະບວນການ ເຊິ່ງເປັນເພດຍິງໄດ້ເພີ່ມອີກສອງຄົນ. ລວມຜູ້ຕ້ອງຫາໃນຄະດີນີ້ທັງໝົດແມ່ນສີ່ລາຍ, ແບ່ງເປັນສັນຊາດໄທສອງລາຍ ແລະ ສັນຊາດລາວອີກສອງລາຍ. ໃນການປະຕິບັດການຄັ້ງນີ້, ເຈົ້າໜ້າທີ່ສາມາດກວດຍຶດຂອງກາງປະກອບມີ ຢາບ້າ 20,195 ເມັດ ແລະ ພາຫະນະກໍເປັນລົດຈັກສອງຄັນ. ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນ ສພ ໂພນທອງ ເພື່ອດຳເນີນຄະດີຕາມກົດໝາຍ ແລະ ກໍຈະຂະຫຍາຍຜົນເຖິງເຄືອຂ່າຍຜູ້ບົງການທີ່ຢູ່ເບື້ອງຫຼັງຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.